ອັບເດດລ່າສຸດເລື່ອງເຫດຄົນຈົມນ້ຳຢູ່ທ້າຍເຂື່ອນເມືອງຜາອຸດົມ ແຂວງບໍ່ແກ້ວ ຢູ່ທີ່ເຂື່ອນຫາດມວກ. ຫຼັງຈາກທີ່ປະຊາຊົນຮູ້ຂ່າວວ່າກູ້ໄພນັກປະດານ້ຳມາຈາກປະເທດໄທ, ພໍ່ແມ່ປະຊາຊົນພາກັນຫຼັ່ງໄຫຼກັນມາເປັນຮ້ອຍໆ ເພື່ອມາຢືນ ເພື່ອມານັ່ງເບິ່ງໃຫ້ກຳລັງໃຈ. ຫຼາຍຄົນກໍຕັ້ງຄຳຖາມວ່າ ກູ້ໄພລາວບໍ່ມາບໍ? ມາເດີ້, ກູ້ໄພລາວແມ່ນກູ້ໄພກາແດງລາວ, ເຊິ່ງປະສານໄປຫາກູ້ໄພນັກປະດານ້ຳໄທ ມາຮ່ວມໄມ້ຮ່ວມມືກັນ ມາຮອດມື້ສວຍນີ້ ແລະ ພາກັນມຸດນ້ຳລົງໄປເປັນເວລາປະມານ 3 ເຖິງ 4 ຊົ່ວໂມງ. ຄວາມຄືບໜ້ານັ້ນກໍຄືຍັງບໍ່ທັນພົບເຫັນຄົນທີ່ຈົມນ້ຳຫັ້ນເທື່ອ, ທ່ານຜູ້ຊົມ FC ແຟນຄລັບ. ຫຼັງຈາກນັ້ນດຳແລ້ວປະມານ 3-4 ຊົ່ວໂມງ ເຂົາເຈົ້າກໍອອກຂຶ້ນມາເກັບເຄື່ອງເກັບຂອງ ເພາະວ່າຝົນກຳລັງຈະຕົກເນາະ. ກະຄາດວ່າເຂົາເຈົ້າໜ້າຈະກັບໄປພັກຜ່ອນຢູ່ທາງໃນບ້ານ ທາງໃນເມືອງພຸ້ນ. ຫຼັງຈາກນັ້ນມື້ອື່ນເຊົ້າຈຶ່ງຈະມາສືບຕໍ່ເນາະ. ແລ້ວເຫດການມັນຈະເປັນແນວໃດນັ້ນ ໃຫ້ທຸກຄົນໄປຊົມຄລິບນີ້ນຳກັນເລີຍທຸກຄົນ. ນີ້ເດີ້ ຕອນນີ້ກູ້ໄພກຳລັງຂຶ້ນມາແລ້ວ. ຖືວ່າກູ້ໄພທັງຝັ່ງໄທແລ້ວກໍຝັ່ງລາວເນາະ. ໜ້າຈະແມ່ນກູ້ໄພມາຈາກທາງອັນຊຽງແສນ ຫຼືວ່າຊຽງລາຍນີ້ບໍ? ອັນເມື່ອກີ້ສັນຍານມັນຊ້າເດີ້ທຸກຄົນ, ຖືວ່າໄລຟ໌ສົດບໍ່ໄດ້ເນາະ. ດຽວນີ້ມາໄລຟ໌ໃຫ້ທຸກຄົນເບິ່ງ ອັນເຫດການສົດໆມັນເອົາ. ຄົນຈີນຫ້າມບໍ່ໃຫ້ລົງຫາປາ ເຂົາເຈົ້າກໍຍັງລົງມາເນາະນີ້. ຈະນີ້ແຫຼະ. ຕອນນີ້ກູ້ໄພກຳລັງພັກຜ່ອນເນາະ, ຖືວ່າກຳລັງ ດຽວຈະສືບຕໍ່ຄົ້ນຫາອີກ, ໜ້າຈະໄດ້ຈວບໄວໆນີ້ແຫຼະ. ຈັ່ງໃດກໍຂໍໃຫ້ມັນໄດ້ມື້ນີ້ ຫຼືມື້ແລງນີ້. ດຽວນີ້ກໍ 4 ໂມງແລ້ວ, 4 ໂມງ ກຳລັງຈະເຂົ້າ 4 ໂມງເຄິ່ງແລ້ວເນາະ. ແຕ່ວ່າກໍມື້ນີ້ກໍຈະໄດ້ມື້ທີສອງ ຈະເຂົ້າມື້ທີສາມແລ້ວ. ຈັ່ງໃດກໍຂໍໃຫ້ພົບໄວໆເນາະ. ອັນຈຸດທີ່ອັນເຂົາເຈົ້າດຳລົງຊອກຫາປາເນາະ ຫຼືວ່າມາຍິງປາ ຊອດປາ ແມ່ນຢູ່ບ່ອນນີ້ເດີ້. ອັນບ່ອນໃກ້ໆບ່ອນທີ່ອັນກູ້ໄພຫັ້ນ ອັນຢືນເນາະ. ນີ້ກູ້ໄພ ທຸກຄົນເຫັນບໍ່ທຸກຄົນນະ? ສັນຍານດີບໍ່ທຸກຄົນ? ຄອມເມັນບອກໄດ້ເດີ້. ຖ້າວ່າສັນຍານບໍ່ດີກໍຊິໄດ້ແບບນັ້ນເນາະ, ເພາະວ່າຢູ່ນີ້ມັນກໍຄ້າງເດ້. ອັນນີ້ແມ່ນຢູ່ເບື້ອງອັນທາງກູ້ໄພເດີ້ ທາງນີ້ນະ. ທາງເບື້ອງກູ້ໄພທາງຝັ່ງລາວ ແລະ ຝັ່ງໄທເນາະ. ເພິ່ນກຳລັງຂຶ້ນມາແລ້ວ, ກຳລັງຂຶ້ນມາພັກຜ່ອນ, ດຽວຈັກໜ້ອຍກໍຊິໄດ້ລົງໄປອີກ. ແຕ່ບໍ່ແນ່ໃຈວ່າເພິ່ນປະສານງານກັນແນວໃດ ຫຼືວ່າພັກຜ່ອນກ່ອນບໍ ກິນເຂົ້າກ່ອນບໍ. ອັນນີ້ຈະເປັນເຂື່ອນ ທາງເຂື່ອນຫາດໝວກເດີ້, ເຂື່ອນຫາດໝວກ ບ້ານເມືອງຜາອຸດົມ ແຂວງບໍ່ແກ້ວ. ຢູ່ບ້ານເຮົາເນາະ, ບ້ານເມືອງເຮົານີ້ແຫຼະ. ເຫັນລະບໍ່? ຍັງບໍ່ທັນເຫັນເທື່ອເດີ້, ຍັງບໍ່ທັນເຫັນເທື່ອ. ດຽວນີ້ກູ້ໄພໄດ້ກຳລັງລົງໄປອີກແລ້ວ, ກຳລັງ ແຕ່ກໍບໍ່ແນ່ໃຈ ເຂົາເຈົ້າກຳລັງແບບຄິດໄລ່ຫຍັງ, ໜ້າຈະຄິດໄລ່ລົມ ຄິດໄລ່ ເພິ່ນຖືວ່າເພິ່ນກຳລັງຈະພັກຜ່ອນກ່ອນບ່ອນນີ້. ຖືວ່າຊອກຕັ້ງແຕ່ສວຍພຸ້ນເນາະ, 4-5 ຊົ່ວໂມງແລ້ວ, ຖືວ່າຍັງບໍ່ຈວບ, ເພິ່ນຍັງຈະໄດ້ພັກຜ່ອນ, ຍັງ ບາງທີກໍອາດຈະອາໄສໄສຍະສາດແດ່ເນາະ, ຍັງສະມັດສຸມາເພິ່ນກ່ອນບໍ ຫຼືວ່າແນວໃດ. ແນ່ ຍາດຕິພີ່ນ້ອງແມ່ນຢູ່ທາງຝັ່ງນີ້ເດີ້. ຖືວ່າລົດເຕັມຢູ່ນອກເນາະ, ອັນນີ້ເຂົາບໍ່ເອົາລົດເຂົ້າໃນເນາະ. ລົດແມ່ນປະຢູ່ເນາະ, ອັນນີ້ເຂົາມານັ່ງຖ້າ, ມີແຕ່ເຂົາຍ່າງເຂົ້າມາແລ້ວກໍມານັ່ງຖ້າເບິ່ງ ໝູ່ເພື່ອນ ແລ້ວກໍທັງຍາດຕິພີ່ນ້ອງ ພໍ່ແມ່ລຸງປ້າອາເຂົາເຈົ້າເນາະ, ຖືວ່າມາໝົດຢູ່ນີ້, ມາຖ້າເບິ່ງຜູ້ເປັນລູກເປັນຫຼານ. ແຕ່ວ່າກໍຕາອີ່ຕົນເພິ່ນເນາະ, ເຫັນເຂົາເຈົ້າວ່າລູກ ໄປ ກໍກຳລັງຍັງນ້ອຍເດ້ ຍັງບໍ່ຮູ້ເລື່ອງຫຍັງ. ພໍ່ກໍມາຫາປູຫາປາ ຄິດວ່າຈະໃຫ້ເມຍກັບລູກກິນ ສຸດທ້າຍກໍມາເຈີເຫດການແບບນີ້. ແມ່ນກູ້ໄພໄທກັບລາວເດີ ກູ້ໄພໄທໜ້າຈະມາປະມານສາມສີ່ຄົນນີ້ ບໍ່ແນ່ໃຈເນາະ. ຝົນກຳລັງຈະຕົກເດີ. ຟ້າເລີ່ມຊິມືດແລ້ວ ໂອ້ຍ ພີ່ນ້ອງເອີຍ. ຝົນຕົກແລ້ວພີ່ນ້ອງ ຟ້າເລີ່ມມືດແລ້ວ. ອາວັງບໍ່ລົງ ອາວັງ ອາວັງ ນັ້ນນະ ບໍ່ມີແລ້ວ ບໍ່ເຫັນ. ສັນຍານຫາຍບໍ່? ແມ່ນຫຍັງສັນຍານຫາຍ ແມ່ນຊາບບໍ່ ຫຼືວ່າແນວໃດ? ບອກເດີ. ຜູ້ຂວ້າງແຫຂວ້າງເນາະ. ເຫັນບໍ່ທຸກຄົນ? ພາບບັນຍາກາດເປັນແນວໃດ? ຄົນນີ້ມື້ທຳອິດກໍມາເປັນຮ້ອຍ, ມື້ທີສອງ, ມື້ທີສາມ, ມື້ທີສອງນີ້ງຽບຫາຍໄປ ເພາະວ່າຄວາມຫວັງບໍ່ມີແລ້ວ. ຫຼັງຈາກທີ່ເຂົາເຈົ້າຮູ້ຂ່າວໆວ່າທີມງານກູ້ໄພນັກປະດານ້ຳໄທມາ, ເຊິ່ງເຂົາເຈົ້າກໍເຄີຍຕິດຕາມຂ່າວຢູ່ທີ່ເມືອງລ່ອງແຈ້ງ, ຄົນທີ່ຕິດຖ້ຳເຈັດຄົນຍັງເອົາອອກມາໄດ້ຫ້າຄົນ, ກໍຍ້ອນຝີໄມ້ລາຍມືຂອງກູ້ໄພໄທ ແລະ ນັກປະດານ້ຳໄທຄືກັນ. ມາຄັ້ງນີ້ ເຂົາເຈົ້າກໍເລີຍເຊື່ອໝັ້ນໃນຝີໄມ້ລາຍມືຂອງທີມງານກູ້ໄພນັກປະດານ້ຳຈາກປະເທດໄທ ຊຽງຂອງ ຊຽງລາຍ. ເບິ່ງມື້ອື່ນນີ້ວ່າຈະໄດ້ຍິນຂ່າວດີຫຼືບໍ່. ສຳລັບຄ່ຳຄືນນີ້ ຍາດຕິພີ່ນ້ອງ ພໍ່ແມ່ປະຊາຊົນຍັງປັກຫຼັກນອນ ເອົາເຕັນມາກາງປະມານສີ່ຫ້າໜ່ວຍ, ພາກັນຈຸດທູບຈຸດທຽນ ວິທະຍາສາດໄສຍະສາດເອົາມາໝົດ. ເບິ່ງວ່າມື້ອື່ນນີ້ຈະມີປາຕິຫານຫຼືບໍ່. ອັນສຳລັບວ່າຈະມີປາຕິຫານວ່າເພິ່ນລອດຊີວິດ ຄົງເປັນໄປບໍ່ໄດ້ ເພາະຢູ່ໃນນ້ຳບໍ່ມີອົກຊີ. ທ່ານຜູ້ຊົມຕ້ອງເຜື່ອໃຈເອົາໄວ້ເດີ. ເອົາ ສຳລັບຄລິບນີ້ທຸກທ່ານໄດ້ຊົມແລ້ວຮູ້ສຶກແນວໃດ? ຢາກສົ່ງກຳລັງແຮງໃຈໄປໃຫ້ເຂົາເຈົ້າຢູ່ທາງຜາອຸດົມ ແຂວງບໍ່ແກ້ວ ສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.